ສະມາຄົມນັກຂ່າວແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຮ່ວມກັບອົງການແຄນານາຊາດ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຈັດກອງປະຊຸມລະດັບພາກພື້ນປະຈຳປີ 2026 ທີ່ນະຄອນຫຼວງວຽງຈັນ ພາຍໃຕ້ໂຄງການສ້າງຄວາມເຂັ້ມແຂງໃຫ້ແກ່ສື່ມວນຊົນລາວ ໂດຍການມີສ່ວນຮ່ວມຂອງອົງການຈັດຕັ້ງມະຫາຊົນ ແລະ ອົງການຈັດຕັ້ງທາງສັງຄົມ ເພື່ອການພັດທະນາສີຂຽວໃນລາວ ຫຼື ແກມຊິວ ໃນວັນທີ 5 ກຸມພານີ້ ພາຍໃຕ້ຫົວຂໍ້ ການລາຍງານຂ່າວບັນຫາສີຂຽວໃນຍຸກດິຈິຕອລ. ກອງປະຊຸມຄັ້ງນີ້ໄດ້ຮັບກຽດການເຂົ້າຮ່ວມຂອງຜູ້ນຳລະດັບສູງ ປະກອບມີທ່ານ ສາຄອນ ພົມມະລາດ ກຳມະການພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ທ່ານ ສະຫວັນຄອນ ລາຊະມົນຕີ ປະທານສະມາຄົມນັກຂ່າວແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານນາງ ແກ້ວອຳພອນ ສຸວັນນະພູມ ຜູ້ອຳນວຍການອົງການແຄນານາຊາດປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານນາງ ເວີເລີ ສະເມັດ ຕາງໜ້າສະຫະພາບເອີຣົບປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພ້ອມດ້ວຍວິທະຍາກອນຈາກສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສາທາລະນະລັດສັງຄົມນິຍົມຫວຽດນາມ ແລະ ປະເທດໄທ. ກອງປະຊຸມຄັ້ງນີ້ມີຈຸດປະສົງເພື່ອເພີ່ມທັກສະໃຫ້ສື່ມວນຊົນໄດ້ເຂົ້າໃຈຢ່າງເລິກເຊິ່ງໃນການຂຽນຂ່າວ ແລະ ລາຍງານຂ່າວການພັດທະນາສີຂຽວຍືນຍົງ. ເນື້ອໃນກວມລວມເຖິງປະກອບມີ ທ່າອ່ຽງພູມອາກາດ, ສະພາບແວດລ້ອມປະຈຳພາກພື້ນ, ນະໂຍບາຍສະພາບແວດລ້ອມ, ການບໍລິຫານ ແລະ ຄວາມຮັບຜິດຊອບ, ເຕັກນິກການເລົ່າເລື່ອງສຳລັບຜົນກະທົບຕໍ່ສິ່ງແວດລ້ອມ, ການນຳໃຊ້ເຄື່ອງມືດິຈິຕອລ ແລະ ນະວັດຕະກຳໃໝ່, ພ້ອມທັງທັດສະນະຂອງເພດຕໍ່ກັບໄວໜຸ່ມ, ຊາວໜຸ່ມ ແລະ ຊຸມຊົນ. ທ່ານ ສາຄອນ ພົມມະລາດ ໄດ້ເນັ້ນໜັກເຖິງບົດບາດສຳຄັນຂອງສື່ມວນຊົນໃນການກະຈາຍຂໍ້ມູນຂ່າວສານສູ່ສັງຄົມ, ໂດຍສະເພາະໃນຍຸກດິຈິຕອລ ແລະ ຍຸກປັນຍາປະດິດ ທີ່ມີການແຂ່ງຂັນກັນພັດທະນາຢ່າງບໍ່ມີພົມແດນ. ທ່ານກ່າວວ່າ, ສື່ມວນຊົນຕ້ອງເອົາໃຈໃສ່ເປັນພິເສດ, ເພາະການຊອກຫາຂໍ້ມູນ ແລະ ກະຈາຍຂໍ້ມູນຂ່າວສານແມ່ນງ່າຍ, ສະດວກສະບາຍ, ວ່ອງໄວ, ທັນກັບເວລາ ແລະ ໄປເຖິງຫຼາຍກຸ່ມເປົ້າໝາຍ, ໂດຍສະເພາະຜ່ານສື່ສັງຄົມອອນລາຍ. ທ່ານໄດ້ເນັ້ນວ່າ, ສື່ມວນຊົນຕ້ອງຍຶດໝັ້ນຈັນຍາບັນໃນວິຊາຊີບສື່ຢ່າງຈິງຈັງ ແລະ ເຂັ້ມງວດ, ໂດຍຕ້ອງກັ່ນຕອງຂໍ້ມູນຢ່າງຮອບຄອບກ່ອນຈະເຜີຍແຜ່ສູ່ສາທາລະນະ. ທ່ານ ສາຄອນ ພົມມະລາດ ໄດ້ລາຍງານວ່າ, ໂຄງການແກມຊິວທີ່ສະໜັບສະໜູນໂດຍສະຫະພາບເອີຣົບ ໄດ້ຮັບຮອງຈາກລັດຖະບານ ແລະ ຈະດຳເນີນການເປັນເວລາ 4 ປີ, ໂດຍໃນປີນີ້ເປັນປີສຸດທ້າຍ. ເຊິ່ງໃນ 3 ປີທີ່ຜ່ານມາ, ໂຄງການໄດ້ບັນລຸຜົນສຳເລັດທີ່ໂດດເດັ່ນ ໂດຍການຈັດຝຶກອົບຮົມຍົກລະດັບທັງໝົດ 16 ຄັ້ງ, ມີນັກຂ່າວເຂົ້າຮ່ວມ 409 ຄົນ, ປະກອບມີນັກຂ່າວຈາກພາກລັດທຸກຂັ້ນ, ຕັ້ງແຕ່ຂັ້ນເມືອງຮອດຂັ້ນສູນກາງ, ອົງການຈັດຕັ້ງມະຫາຊົນ, ອົງການຈັດຕັ້ງທາງສັງຄົມ ແລະ ຜູ້ໃຊ້ສື່ອອນລາຍທົ່ວໄປທີ່ມີຊື່ສຽງ. ນອກຈາກນີ້, ໂຄງການຍັງໄດ້ຝຶກອົບຮົມໃຫ້ສື່ມວນຊົນ, ອົງການສື່ລັດໃຫ້ກາຍເປັນຄູຝຶກ ເພື່ອສືບຕໍ່ສົ່ງຄວາມຮູ້ດ້ານສື່ມວນຊົນຢູ່ອົງການສື່ຂອງຕົນ, ໂດຍນຳໃຊ້ວິທີການສົ່ງຄວາມຮູ້ ແລະ ຫຼັກສູດການສິດສອນແບບໃໝ່ທີ່ມີປະສິດທິຜົນ. ກອງປະຊຸມຄັ້ງນີ້ຖືເປັນການຍົກລະດັບຄວາມສາມາດຂອງສື່ມວນຊົນລາວ ໃນການລາຍງານຂ່າວດ້ານສິ່ງແວດລ້ອມ ແລະ ການພັດທະນາແບບຍືນຍົງ, ເຊິ່ງຈະສົ່ງເສີມໃຫ້ປະຊາຊົນມີຄວາມເຂົ້າໃຈທີ່ດີຂຶ້ນກ່ຽວກັບບັນຫາສິ່ງແວດລ້ອມ ແລະ ການປ່ຽນແປງຂອງດິນຟ້າອາກາດໃນຍຸກປັດຈຸບັນ.